ານຜູ້ຊົມ, ໃນໂອກາດລະນຶກວັນປະຫວັດສາດກອງພັນທີ 2 ຜ່າວົງປິດລ້ອມຂອງສັດຕູ ຄົບຮອບ 67 ປີ ກໍຄືວັນທີ 18 ພຶດສະພາ ປີ 1959 ຫາ 18 ພຶດສະພາ 2026 ທີມງານຂ່າວໂທລະພາບແຫ່ງຊາດຈະນຳສະເໜີມູນເຊື້ອວັນສຳຄັນດັ່ງກ່າວ ເພື່ອເປັນການຢັ້ງຢືນເຖິງຜົນງານ ແລະ ນ້ຳໃຈອັນພິລະອາດຫານຂອງນັກຮົບປະຕິວັດລາວ ກອງພັນທີ 2 ຜ່າວົງປິດລ້ອມຂອງສັດຕູ ວິລະກຳອັນມະຫັດສະຈັນຂອງກອງທັບປະຊາຊົນລາວ ມານຳສະເໜີ. ເນື່ອງໃນໂອກາດລະນຶກວັນປະຫວັດສາດກອງພັນທີ 2 ຜ່າວົງປິດລ້ອມຂອງສັດຕູ ຄົບຮອບ 67 ປີ ວັນທີ 18 ພຶດສະພາ 1959 ເຖິງ 18 ພຶດສະພາ 2026 ທີມຂ່າວໂທລະພາບແຫ່ງຊາດລາວໄດ້ນຳສະເໜີເຖິງມູນເຊື້ອໃນວັນດັ່ງກ່າວ ເພື່ອເປັນການຢັ້ງຢືນເຖິງຜົນງານ ແລະ ນ້ຳໃຈອັນພິລະອາດຫານຂອງນັກຮົບປະຕິວັດລາວ ກໍຄືກອງທັບປະຊາຊົນລາວ ໃນການຕໍ່ສູ້ປົດປ່ອຍປະເທດຊາດ ພາຍຫຼັງທີ່ພວກຈັກກະພັດ ແລະ ລູກມືໄດ້ຮັບຄວາມປະລາໄຊຢ່າງຕໍ່ເນື່ອງ ຈາກການດຳເນີນກົນອຸບາຍຫຼອກເສືອອອກຈາກຖ້ຳ ແລະ ຈາກກົນອຸບາຍຫັນປ່ຽນໂດຍສັນຕິ. ພວກເຂົາເຈົ້າໄດ້ຕັດສິນໃຈໂຄ່ນລົ້ມລັດຖະບານປະສົມ, ຈີກສັນຍາວຽງຈັນ, ໃຊ້ຄວາມຮຸນແຮງຝືນປະຕິວັດດ້ວຍກຳລັງອາວຸດ ເພື່ອຫວັງດັບສູນກຳລັງປະຕິວັດ. ພວກເຂົາໄດ້ອອກຄຳສັ່ງໃຫ້ລູກມືໃນທຸກເຂດແຂວງ ອອກແຮງປາບປາມກຳລັງຮັກຊາດຢ່າງໂຫດຮ້າຍປ່າເຖື່ອນ. ພ້ອມນີ້ໄດ້ດຳເນີນການປິດລ້ອມ, ນາບຂູ່ ແລະ ຈັບກຸມຄຸມຂັງຜູ້ນຳຂອງແນວລາວຮັກຊາດ. ການປະຕິບັດຕາມສັນຍາວຽງຈັນ 1957 ວ່າດ້ວຍການລວມປະສົມກຳລັງທະຫານຂອງສອງຝ່າຍ ລະຫວ່າງຝ່າຍແນວລາວຮັກຊາດ ແລະ ລັດຖະບານແຫ່ງລາຊະອານາຈັກ, ກຳລັງປະກອບອາວຸດຂອງຝ່າຍປະເທດລາວຈຳນວນ 1,500 ຄົນ ໄດ້ຮັບການຈັດຕັ້ງມອບໝາຍໃຫ້ເຂົ້າຮ່ວມກັບກອງທັບຂອງລາຊະອານາຈັກ ໂດຍກອງພັນທີ 1 ຕັ້ງຢູ່ເຂດເມືອງຊຽງເງິນຂອງແຂວງຫຼວງພະບາງ ແລະ ກອງພັນທີ 2 ຕັ້ງຢູ່ທົ່ງໄຫຫີນ ແຂວງຊຽງຂວາງ. ກອງກຳລັງທັງສອງກອງພັນແມ່ນກຳລັງທີ່ຈົງຮັກພັກດີຕໍ່ພັກ ແລະ ຕໍ່ປະຊາຊົນ, ມີມູນເຊື້ອຮັກຊາດທີ່ສູງສົ່ງ, ມີນ້ຳໃຈປະຕິວັດສຸດກົກສຸດປາຍ, ມີລະບຽບວິໄນທີ່ເຄັ່ງຄັດເຂັ້ມງວດ. ເປັນກຳລັງທີ່ເຄີຍສ້າງຜົນງານອັນດີເດັ່ນໃນການຕໍ່ສູ້ພິລະອາດຫານຕ້ານພວກລ່າເມືອງຂຶ້ນ ແລະ ຈັກກະພັດຜູ້ຮຸກຮານ. ນັບຕັ້ງແຕ່ມື້ທີ່ກອງພັນທີ 2 ໄດ້ເຄື່ອນທັບເຂົ້າມາຕັ້ງຢູ່ໃຈກາງທົ່ງໄຫຫີນ, ຈັກກະພັດ ແລະ ພວກຮຸ່ນວຽງຈັນທີ່ເປັນລູກມືກໍໄດ້ດຳເນີນກົນອຸບາຍເພື່ອຫວັງທັບມ້າງ ແລະ ດັບມອດກຳລັງກອງພັນທີ 2. ໃນເບື້ອງຕົ້ນ, ພວກເຂົາເຈົ້າໄດ້ນຳໃຊ້ເລ່ຫຼ່ຽມກົນອຸບາຍດ້ວຍວິທີໂຄສະນາຊວນເຊື່ອ, ຕົວະຍົວະ, ຊື້ຈ້າງຈອບອອຍດ້ວຍເງິນຄຳ, ນາງສາວ ແລະ ແບບດຳລົງຊີວິດທີ່ຟຸມເຟືອຍ, ຍົວະເຍົ້າໃຫ້ກອງພັນທີ 2 ຍອມມອບອາວຸດ ແລະ ຮັບເອົາການປະດັບຊັ້ນ ເພື່ອຫວັງກືນເອົາກຳລັງຂອງກອງພັນທີ 2 ເຂົ້າເປັນກຳລັງຂອງກອງທັບລາຊະອານາຈັກ. ແຕ່ຄະນະພັກ ແລະ ຄະນະບັນຊາຂອງກອງພັນທີ 2 ໄດ້ເດັດດ່ຽວນຳພາ ແລະ ອ້າຍນ້ອງພະນັກງານນັກຮົບດ້ວຍຄວາມທຸ່ນທ່ຽງໝັ້ນໜຽວ, ສາມາດຮັກສາ ແລະ ສະແດງໃຫ້ເຫັນເຖິງທາດແທ້ຂອງນັກຮົບປະຕິວັດ. ຕໍ່ມາ, ພວກເຂົາເຈົ້າກໍໄດ້ຫັນມານຳໃຊ້ວິທີການນາບຂູ່, ບີບບັງຄັບໂດຍທາງອ້ອມ, ເປັນຕົ້ນ ຈຳກັດເຂົ້າປາອາຫານ ແລະ ເຄື່ອງໃຊ້ຂອງສອຍ ແລະ ອື່ນໆ. ການກະທຳຂອງພວກເຂົາເຈົ້າ ເຖິງວ່າຈະສ້າງຄວາມຫຍຸ້ງຍາກຫຼາຍປະການ, ໂດຍສະເພາະແມ່ນດ້ານຊີວິດການເປັນຢູ່ຂອງພະນັກງານນັກຮົບ ແລະ ຄອບຄົວ, ແຕ່ພວກເຂົາກໍບໍ່ສາມາດເອົາຊະນະມານະຈິດປະຕິວັດຂອງນັກຮົບປະຕິວັດໄດ້. ກົງກັນຂ້າມ, ທົ່ວກອງພັນຍິ່ງມີຈິດໃຈບຸກບືນ, ນ້ຳໃຈຄຽດແຄ້ນສັດຕູນັບມື້ນັບສູງຂຶ້ນ. ຄະນະພັກ, ຄະນະບັນຊາໄດ້ອອກແຮງປຸກລະດົມຂະບວນການເພີ່ມພູນຜະລິດຜົນ, ປະຢັດມັດທະຍັດ. ບັນດາກົມກອງໄດ້ເປັນເຈົ້າການໃນການເຮັດວຽກໂຄສະນາຂົນຂວາຍ, ເປີດກວ້າງການພົວພັນລະຫວ່າງທະຫານກັບປະຊາຊົນຢູ່ເຂດອ້ອມແອ້ມທີ່ຕັ້ງຂອງກອງພັນ. ສະນັ້ນ, ພຽງແຕ່ໄລຍະສັ້ນໆ, ພະນັກງານນັກຮົບກອງພັນທີ 2 ກໍໄດ້ຮັບຄວາມເຊື່ອຖື ຮັກແພງ ແລະ ເຊື່ອໝັ້ນຈາກປະຊາຊົນຢ່າງກວ້າງຂວາງ. ຈາກນັ້ນ, ປະຊາຊົນທີ່ຢູ່ບໍລິເວນນັ້ນກໍໄດ້ໃຫ້ຄວາມຊ່ວຍເຫຼືອເບິ່ງແຍງຊີວິດການເປັນຢູ່ຂອງພະນັກງານນັກຮົບກອງພັນທີ 2 ຄືກັນກັບລູກຄີງຂອງຕົນເອງ. ເມື່ອເຮັດແນວໃດ, ນັກຮົບປະຕິວັດກອງພັນທີ 2 ກໍບໍ່ຍອມຈຳນົນ, ກົງກັນຂ້າມ, ຊ້ຳພັດມີຄວາມທຸ່ນທ່ຽງ, ບໍ່ຢ້ານກົວຕໍ່ກັບການກະທຳ ແລະ ສະຖານະການໃດໆ. ພວກເຂົາໄດ້ບືນເລິກເຂົ້າ ໂດຍໃຊ້ກຳລັງທະຫານລາຊະອານາຈັກຈຳນວນສາມກອງພັນ ໂດຍມີກອງກຳລັງປືນໃຫຍ່, ລົດຫຸ້ມເກາະ ແລະ ເຮືອບິນທຳການປິດລ້ອມກອງພັນທີ 2, ໃຊ້ຖ້ອຍຄຳນາບຂູ່ເພື່ອບັງຄັບໃຫ້ກອງພັນທີ 2 ມອບຕົວ. ໃນຕອນຄ່ຳຂອງວັນທີ 18 ພຶດສະພາ 1959 ພາຍໃຕ້ການບັນຊາຂອງຄະນະກອງພັນ, ແຕ່ລະກົມກອງພ້ອມກັບຄອບຄົວພະນັກງານ, ນັກຮົບທັງໝົດໄດ້ນຳໃຊ້ຄວາມມືດຖອນທັບໄປທາງທິດບ້ານໂຕນ ຫານາແຖ ຫາໜອງເຕີ ແລ້ວເຂົ້າປ່າໄປຕາມທິດບ້ານມາຍ, ທິດຕາເວັນຕົກສຽງໃຕ້ປະມານ 15 ກິໂລແມັດ ຢ່າງປິດລັບ. ໃນເວລາດຽວກັນນັ້ນ, ເພື່ອຫຼອກສັດຕູ, ພວກເຮົາກໍໄດ້ຕັ້ງໝວດໜຶ່ງຢູ່ຄ້າຍ ໂດຍມີທ້າວອາວເປັນຜູ້ຮັບຜິດຊອບເຮັດໜ້າທີ່ໃນການຕີກະແຫຼ່ງ, ລວມແຖວເອີ້ນຊື່, ກວດກາຈຳນວນພົນຕາມທຳມະດາ ໃຫ້ຮອດ 12 ໂມງກາງຄືນຈຶ່ງມິດງຽບ, ແລ້ວກໍຖອນອອກໄປຕາມທິດເຄື່ອນທັບຂອງກອງທັບ. ພ້ອມນັ້ນກໍໄດ້ຈັດຕັ້ງພາກສ່ວນໜຶ່ງປະມານໜຶ່ງກອງຮ້ອຍ ໂດຍແມ່ນທ່ານ ເຢຍນູ ຮັບຜິດຊອບ ໃຫ້ສະກັດຢູ່ຂົວຊຽງຂວາງຢ່າງປິດລັບ, ລໍຖ້າຮອດ 6 ໂມງເຊົ້າຂອງມື້ຕໍ່ມາ. ຖ້າວ່າສັດຕູໄລ່ຕາມຮອດຂົວດັ່ງກ່າວ, ໃຫ້ໃຊ້ລະເບີດທຳລາຍຂົວ, ພ້ອມທັງດັບສູນພວກເຂົາເຈົ້າ ແລະ ໜ່ວຍຫວ່ານຂ່າວຂອງພວກເຮົາກໍປ່າວຂ່າວຫຼອກສັດຕູວ່າຈະບຸກຕີເມືອງໂພນສະຫວັນ ເພື່ອປົດປ່ອຍເອົານັກໂທດທີ່ຂັງຢູ່ໃນຄຸກ. 7 ໂມງເຊົ້າຂອງວັນທີ 19 ພຶດສະພາ 1959 ສັດຕູບຸກເຂົ້າປົດອາວຸດກອງພັນທີ 2, ແຕ່ພວກເຂົາກໍຕົກສະເຫງົ້ ເພາະຢູ່ໃນຄ້າຍແມ່ນມີແຕ່ຄວາມມິດງຽບເປົ່າວ່າງ, ນັບທັງເຮືອນຫ້ອງແຖວ, ຄອບຄົວພະນັກງານທະຫານກໍບໍ່ມີຮອດເງົາຄົນ. ຢືນຢູ່ຕໍ່ໜ້າສະພາບການທີ່ເຄັ່ງຕຶງ ແລະ ສ່ຽງເປັນສ່ຽງຕາຍດັ່ງກ່າວ, ຄະນະພັກ, ຄະນະບັນຊາກອງພັນໄດ້ເປີດກອງປະຊຸມປຶກສາຫາລືກັນຢ່າງເຄັ່ງຮ້ອນ, ລະອຽດ, ຮອບຄອບ, ຖີ່ຖ້ວນ, ບົນພື້ນຖານຄວາມເປັນເອກະພາບ, ມີຄວາມຕັດສິນໃຈໝັ້ນແກ່ນຂອງພະນັກງານນັກຮົບທົ່ວກອງພັນ ແລະ ດ້ວຍການອຸ້ມຊູຊ່ວຍເຫຼືອຂອງປະຊາຊົນເຂດຊຽງຂວາງ, ກອງພັນທີ 2 ໄດ້ສ້າງວີລະກຳດ້ວຍການຕັດສິນໃຈບັນຊາກອງທະຫານຜ່າວົງປິດລ້ອມອັນແໜ້ນໜາຂອງສັດຕູ ໄປສູ່ເຂດທີ່ໝັ້ນປະຕິວັດໃນວັນທີ 18 ພຶດສະພາ 1959 ດ້ວຍຄວາມພິລະອາດຫານ ແລະ ມີໄຊ.